ເນື່ອງໃນໂອກາດຄະນະຜູ້ແທນຄະນະຈັດຕັ້ງແຂວງບໍລິຄຳໄຊເຂົ້າຮ່ວມກອງປະຊຸມແລກປ່ຽນຖອດຖອນບົດຮຽນລະຫວ່າງຄະນະຈັດຕັ້ງແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະຈັດຕັ້ງແຂວງຮາຕິງ ສາທາລະນະລັດສັງຄົມນິຍົມຫວຽດນາມ ໃນຄ່ຳວັນທີ 30 ກໍລະກົດ 2026 ນີ້, ຄະນະຜູ້ແທນດັ່ງກ່າວນຳໂດຍທ່ານ ເພັດສະໄໝ ໄຊຍາທິຈັກ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງບໍລິຄຳໄຊ ໄດ້ເຂົ້າຈູດທູບບູຊາຕໍ່ຮູບຫຼໍ່ສະຫາຍ ຮາ ຮຸຍເຕີບ ອະດີດເລຂາທິການໃຫຍ່ພັກຄອມມູນິດຫວຽດນາມ ແລະ ເຂົ້າທ່ຽວຊົມອະນຸສອນຂອງທ່ານ ຮາ ຮຸຍເຕີບ ອະດີດເລຂາທິການໃຫຍ່ພັກຄອມມູນິດຫວຽດນາມ ຢູ່ທີ່ແຂວງຮາຕິງ. ທ່ານ ຮາ ຮຸຍເຕີບ ເປັນຜູ້ນຳການປະຕິວັດຫວຽດນາມ, ເປັນນັກຮົບຄອມມູນິດຜູ້ກ້າຫານ ແລະ ເຕັມໄປດ້ວຍຄວາມຈົງຮັກພັກດີ. ທ່ານແມ່ນເລຂາທິການໃຫຍ່ຂອງພັກຄອມມູນິດຫວຽດນາມ ໃນໄລຍະປີ 1936 ຫາປີ 1938. ທ່ານແມ່ນນັກຮົບຄອມມູນິດຜູ້ຈົງຮັກພັກດີ, ຜູ້ນຳຮຸ່ນກ່ອນທີ່ມີຜົນງານດີເດັ່ນ ແລະ ເປັນນັກທິດສະດີຜູ້ຊ່ຽວຊານຂອງພັກຄອມມູນິດຫວຽດນາມ. ຫ້ອງຈັດວາງສະແດງຢູ່ອະນຸສອນນີ້ ເພື່ອສ່ອງແສງໃຫ້ເຫັນເຫດການສຳຄັນຕ່າງໆໃນຊີວິດ ແລະ ພາລະກິດປະຕິວັດຂອງທ່ານ, ທັງເປັນການແນະນຳມູນເຊື້ອການຕໍ່ສູ້ປະຕິວັດອັນງົດງາມຂອງບ້ານເກີດ ແຂວງຮາຕິງ ແລະ ປະຊາຊົນຫວຽດນາມ. ເລີ່ມຕົ້ນຂອງຫ້ອງຈັດວາງສະແດງແມ່ນຮູບພາບຂອງປະທານໂຮຈິມິນ ຮ່ວມກັບບັນດາທ່ານເລຂາທິການໃຫຍ່ຂອງພັກໃນແຕ່ລະສະໄໝ, ພາຍໃຕ້ການນຳພາຂອງພັກ ແລະ ປະທານໂຮຈິມິນ. ການປະຕິວັດຫວຽດນາມໄດ້ຜ່ານຜ່າອຸປະສັກ ແລະ ທ້າທາຍຢ່າງຫຼວງຫຼາຍ ເພື່ອຍາດເອົາເອກະລາດມາໃຫ້ປະເທດຊາດ, ໂຮມຊາດເປັນເອກະລາດ ແລະ ຄ່ອຍໆສ້າງສາພັດທະນາປະເທດຊາດໃຫ້ຈະເລີນກ້າວໜ້າ. ໃນສາຍທາລາແຫ່ງປະຫວັດສາດນັ້ນ, ທ່ານ ຮາ ຮຸຍເຕີບ ແມ່ນໜຶ່ງໃນເລຂາທິການໃຫຍ່ທີ່ມີຜົນງານດີເດັ່ນໃນຍຸກທຳອິດ ໃນຖານະເລຂາທິການໃຫຍ່ແຕ່ປີ 1936 ຫາປີ 1938. ທ່ານໄດ້ມີສ່ວນຮ່ວມຢ່າງສຳຄັນໃນການປັບປຸງ ແລະ ເຮັດໃຫ້ກົງຈັກພັກເຂັ້ມແຂງ, ພັດທະນາທິດສະດີປະຕິວັດ ແລະ ນຳພາຂະບວນການຕໍ່ສູ້ໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງແຕ່ລະໄລຍະປະຫວັດສາດປະຊາທິປະໄຕ.